ຫົກປະໂຫຍດດີໆຂອງໝາກແຕງໂມ Watermelon ຊ່ວຍລົດນ້ຳໜັກ, ລົດຄວາມດັນ ແລະ ຮັກສານ້ຳຕານໃນເລືອດໄດ້ດີ. ເຮົາໂຊກດີຫຼາຍທີ່ເກີດມາຢູ່ບົນພື້ນແຜ່ນດິນທີ່ອຸດົມສົມບູນ, ເຕັມໄປດ້ວຍໝາກໄມ້ເຂດຮ້ອນຢ່າງຫຼວງຫຼາຍ ແລະ ມີປະໂຫຍດ ແລະກະລາຄາກະພໍດີເນາະ, ພໍດີຊື້, ເຮັດໃຫ້ເຮົາໄດ້ກິນໝາກໄມ້ດີໆຢ່າງງ່າຍດາຍ ແລະກະແບບສະດວກສະບາຍໃນການຊື້ຈ່າຍນະ. ຍິ່ງອາກາດຮ້ອນຕະຫຼອດປີແບບບ້ານເຮົາແລ້ວ, ໂອ້ ໝາກແຕງໂມໜ້າຈະເປັນໝາກໄມ້ທຳອິດທີ່ຫຼາຍຄົນຄິດຫາ. ນອກຈາກລົດຊາດຫວານເຢັນຊື່ນໃຈແລ້ວ, ໝາກແຕງໂມຍັງມີປະໂຫຍດຫຼວງຫຼາຍຢ່າງທີ່ເຈົ້າບໍ່ຄາດຄິດ ຫຼືວ່າຄິດບໍ່ເຖິງມາກ່ອນເລີຍ ວ່າປະໂຫຍດຂອງໝາກແຕງໂມນີ້ມັນດີແບບໃດ ຫຼືວ່າຫຼາຍສ່ຳໃດເນາະ. ໜຶ່ງ, ໝາກແຕງໂມມີສ່ວນປະກອບຂອງນ້ຳຫຼາຍເນາະ, ຈຶ່ງຊ່ວຍດ້ວຍການດັບຫາຍຄາຍຮ້ອນ, ປັບໃຫ້ຮ່າງກາຍເຮົາເຢັນລົງເນາະ. ສອງ, ມີວິຕາມິນ ແລະ ແຮ່ທາດຫຼວງຫຼາຍ ທັງເບຕາແຄໂຣທີນ ທີ່ຮ່າງກາຍຈະປ່ຽນເປັນວິຕາມິນ A ເນາະ, ວິຕາມິນ B, ວິຕາມິນ ບີໂກດໂຟລິກ ແລະ ແຄລຊຽມ, ເຫຼັກ, ແມກນີຊຽມ, ຟອສຟໍຣັສ, ໂພແທສຊຽມ ແລະ ສັງກະສີ, ບໍ່ແມ່ນສັງກະສີເຮົາມຸງເຮືອນເນາະ. ສາມ, ມີກົດອາມິໂນທີ່ຊື່ ຊິລູລິນ ທີ່ຊ່ວຍໃຫ້ເສັ້ນເລືອດຂະຫຍາຍຕົວ, ຈຶ່ງດີຕໍ່ຜູ້ທີ່ມີບັນຫາຄວາມດັນສູງເນາະ, ດີອີ່ຫຼີເນາະ. ສີ່, ຊິລູລິນຍັງຊ່ວຍຊະລໍໄວ, ໂດຍສະເພາະສ່ວນສີຂາວທີ່ຕິດກັບເປືອກໝາກແຕງໂມ ທີ່ຕິດກັບນວນສີແດງນະ. ທັງນັ້ນ, ເທື່ອໜ້າກິນໝາກແຕງໂມ ຕ້ອງເກັບເປືອກມັນໄປເຮັດແກງສົ້ມກິນຕໍ່ໄດ້, ເອົາໃຊ້ແທນໝາກຟັກ ແທນໝາກໜາມໄດ້ເນາະ, ຫຼືວ່າເອົາໄປເກືອໝູກໍໄດ້, ປະໂຫຍດຂອງມັນຫຼາຍຢ່າງ. ຫ້າ, ມີສັກກະຍະພາບເປັນສານຕ້ານອອກຊີເດຊັນ ທີ່ຊ່ວຍຫຼຸດອັດຕາການເກີດຂອງສານອະນຸມູນອິດສະຫຼະໃນຮ່າງກາຍ. ຫົກ, ໝາກແຕງໂມມີຄວາມຫວານຕ່ຳ ແລະ ແຄໂລຣີຕ່ຳຫຼາຍ, ຈຶ່ງເປັນໝາກໄມ້ທີ່ດີຕໍ່ຜູ້ທີ່ເປັນເບົາຫວານ ແລະ ຜູ້ທີ່ຕ້ອງການລົດນ້ຳໜັກໄດ້. ເວົ້າມາແລ້ວກໍຢາກກິນໝາກແຕງໂມລະ, ໝາກໄມ້ທີ່ລາຄາບໍ່ແພງ, ຫາກິນງ່າຍຕະຫຼອດປີ, ແຖມຍັງລົດຊາດດີຢ້ຽມ, ກິນໄດ້ຫຼາຍໆເລີຍ, ຄຸ້ມຄ່າອີ່ຫຼີເນາະ, ຄຸ້ມຄ່າແທ້ໆ. ດຽວ MBT ຂໍລາໄປຊື້ໝາກໂມກ່ອນ, ເອົາຈັກ 10 ໜ່ວຍໂລດ ມານັ່ງກິນຜູ້ດຽວເນາະ, ດີອີ່ຫຼີ. ໄປກ່ອນລະ, ບາຍບາຍ.